ບ່ອນນີ້ກໍບ່ອນທີ່ເຮົາວາງໄສ້ ຫຼືວ່າໃສ່ໄສ້ພີ່ນ້ອງເອີຍ ນີ້ແຫຼະ. ມາລຸ້ນເບິ່ງພີ່ນ້ອງ ປາດ ພີ່ນ້ອງເອີຍ ໃສ່ ເຕັມເລີຍພີ່ນ້ອງເອີຍ. ໂອ້ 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 ສະພາບໄດ້ ນີ້ພີ່ນ້ອງເອີຍ ເຕັມເລີຍພີ່ນ້ອງເອີຍ. ໂອ້ ບໍ່ຄິດບໍ່ຝັນວ່າຊິໝານປານນີ້ພີ່ນ້ອງເອີຍ. ໂອ້ ຈັກປາດຸກ ປາເຄັງນຳ ນີ້ ຈົນຫຼົ່ນພີ່ນ້ອງເອີຍ. ນີ້ ນີ້ ບໍ່ເຊື່ອບໍ່ພີ່ນ້ອງ ນີ້ ນີ້ ເຫັນບໍ່ພີ່ນ້ອງເອີຍ ປາດຸກຫຼືວ່າປາເຄັງ? ປາເຄັງ ປາເຄັງ. ໂອ້ ເຢີ ພີ່ນ້ອງເອີຍ ເຕັມເລີຍ. ທາງໃນນີ້ໜ້າຈະແມ່ນອັນນັ້ນພີ່ນ້ອງເອີຍ ປາດຸກພີ່ນ້ອງເອີຍ. ຊິເອົາໃສ່ກະສອບພີ່ນ້ອງເອີຍ. ອັນນີ້ກໍເປັນປາທີ່ນ້ອຍບ່າວລາວໃຕ້ໄດ້ຢາມມອງພີ່ນ້ອງເອີຍ ໃສ່ມອງຢູ່ໜ້າຕອນນີ້ແຫຼະພີ່ນ້ອງເອີຍ. ກໍໄດ້ຫຼາຍເຕີບພີ່ນ້ອງເອີຍ ໜ້າຈະປະມານເກືອບ 2 ໂລ ບໍ່ຈັກ ປາດຸກແດ່ ປາເຄັງແດ່ພີ່ນ້ອງເອີຍ. ໃນນີ້ນີ້ກໍໜ້າຈະມີຄືກັນກັບປາດຸກພີ່ນ້ອງເອີຍ. ໄດ້ບໍ່? ເຢີ ເຕັມເລີຍພີ່ນ້ອງເອີຍ. ຄັນໄດ້ຢາມຄືນນີ້ນີ້ຄືຊິໄດ້ຫຼາຍ ເພາະວ່າມັນເຕັມແລ້ວມັນລົງບໍ່ໄດ້ບັດນີ້ປາ. ເສຍດາຍບໍ່ໄດ້ລົງຢາມຄືນນີ້ພີ່ນ້ອງເອີຍ. ໂອ້ ຫຼາຍຂະໜາດ ຍັງບໍ່ລົງພີ່ນ້ອງເອີຍ. ອັນນີ້ຂ້ອຍຫັກເບິດແລ້ວ ບໍ່ລົງພີ່ນ້ອງເອີຍ. ງຽງມັນເກາະນະ ຢ້ານ.